ຟັນເໜືອຈົນກວ່າມັນຂາດ. ພີ່ນ້ອງ ຕອນນີ້ກໍມາພໍ້ກັບບ່າວໂມຍຄືເກົ່າ. ຕອນນີ້ກໍຄືບ່າວໂມຍພັກຕອນບ່າຍເນາະພີ່ນ້ອງ ຄືພັກກິນເຂົ້າ ຫຼັງຈາກທີ່ເຮົາ ຮືໄຮ່ແລ້ວເນາະພີ່ນ້ອງ. ນີ້ເນາະ ກໍຄືເຮົາຢູ່ທັງໝົດກໍມີນ້ອງໆເພິ່ນ ແລ້ວກໍເອື້ອຍ ແລ້ວກໍນ້ອງໜູນາອີກເນາະພີ່ນ້ອງ. ນີ້ນະພີ່ນ້ອງ ແຕ່ວ່າບ່າວໂມຍ ສະບາຍດີເນາະ ນ້ອງໆເພິ່ນກໍຮືໄຮ່ເນາະພີ່ນ້ອງ ຮືແຕ່ພຸ້ນນີ້ເນາະ. ອັນນີ້ຄືເຮົາ ຄືບ່າວໂມຍກໍໄດ້ຊ່ວຍວຽກເຂົາເນາະ. ບ່າວໂມຍກໍບໍ່ແມ່ນຊິໄປຖ່າຍແຕ່ວິດີໂອນະພີ່ນ້ອງ. ນີ້ໝູ່ບ່າວໂມຍ ແຕ່ວ່າບ່າວໂມຍກໍຖ່າຍໃຫ້ພີ່ນ້ອງເບິ່ງ ນີ້. ນີ້ເນາະ ບ່ອນເຮົາເຮັດ ບ່ອນເຮົາຮືໄຮ່ພີ່ນ້ອງ. ບໍ່ແມ່ນເລື່ອງງ່າຍເດີ ຊີວິດໃນວິຖີເຂດຊົນນະບົດ. ນີ້ພີ່ນ້ອງ ອັນນີ້ກໍແມ່ນຄືວ່າເຮົາຊິສັກເຂົ້າພີ່ນ້ອງ ສັກເຂົ້າກິນ ເພາະວ່າຊິປູກມັນຕົ້ນ ເພາະວ່າທາງເຂດໝູ່ບ້ານກັນດອນນີ້ບໍ່ມີເຂົ້າກິນນະພີ່ນ້ອງ. ນີ້ທາງພຸ້ນກໍຈະແມ່ນພູພີ່ນ້ອງ. ນີ້ ນີ້ ອາຍຸນ້ອງເພິ່ນນີ້ກໍ 12 ປີ ຕອນເອົາເນາະ. ຈະໄດ້ເມື່ອຍບໍ່? ເມື່ອຍບໍ່? ເມື່ອຍແນ່ນອນແລ້ວ. ໂອ້ຍ ສູ້ໆເດີນາງເອີຍ ລຳບາກແຫຼະຊີວິດເຮົາ. ນ້ອງເພິ່ນຍັງຮຽນ ແຕ່ວ່າຕອນນີ້ເຂົາພັກໂຮງຮຽນ ກໍເລີຍບໍ່ໄດ້ຮຽນ. ໄມ້ກໍຫັ້ນເດ້. ອັນນີ້ກໍຈະແມ່ນວ່າເຮົາຕັດອີກພີ່ນ້ອງ ບໍ່ແມ່ນວ່າເຮົາຊິຕ້ອງເກັບລະອຽດ ຕ້ອງຟັນໃຫ້ມັນລະອຽດ. ອັນນີ້ກໍຄືນາງເມກພີ່ນ້ອງ ແມ່ນບໍ່? ນາງມິດບໍ່? ພຸ້ນນາງມີດນະພີ່ນ້ອງ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ. ເບິ່ງເນາະ ວິທີຖາງໄຮ່ເນາະ ນີ້ກໍຖາງ ໄປ ນາງລະນີ້ບໍ່ເມື່ອຍດອກ ເມື່ອຍແລ້ວເນາະ ເມື່ອຍແທ້. 12 ປີເດ້ພີ່ນ້ອງນີ້ເດ້ ແຕ່ກໍໄດ້ເຮັດວຽກສ່ຳນີ້ ອາຍຸ 12 ປີ ນ້ອງໆສອງຄົນນີ້. ໂອ້ ແນມເທົ່ານີ້ແນ່ນະ ເມື່ອຍບໍ່ມິດ? ເມື່ອຍ ເມື່ອຍ. ຕ້ອງການບໍ່ຄົນມາຊ່ວຍ? ຕ້ອງການ ຕ້ອງການເນາະ. ບໍ່ຕ້ອງການແຟນບໍ່? ຕ້ອງການມາຊ່ວຍຮືໄຮ່ຊື່ໆເດ້ພີ່ນ້ອງ. ໂອ້ຍ ຮືໄຮ່ຈັກມື້ລະ? ສອງ ສອງມື້ພີ່ນ້ອງ. ນີ້ ລະວັງເດ້. ນີ້ແຫຼະວິຖີຊີວິດເຂດຊົນນະບົດ. ຄືນ້ອງມີດເພິ່ນອາຍຸຫາກະ 13 ປີເດ້ພີ່ນ້ອງ. ເພິ່ນນີ້ກໍໜ້າຈະປະມານ 12 ປີ ນາງມີດ ປະມານ 12 13 ປີແຫຼະ. ອັນຜູ້ນ້ອງຫັ້ນກະອາຍຸ 12 ປີແມ່ນບໍ່? 12 ປີເດ້ນ້ອງເພິ່ນ. ນີ້ ງາມເລີຍ ສາວມີດເດ້. ຜ້າມັນຮ້ອນເນາະ ນາງເມັດ. ຮະ? ເຂົາວ່າຜ້າມັນຮ້ອນ. ຟັນນີ້ກໍຈົນກວ່າມັນຂາດພຸ້ນແຫຼະພີ່ນ້ອງເນາະ. ຟັນແລ້ວໃໝ່ ແລ້ວກໍຄົນມັນເປັນກອງແບບນັ້ນ ແລ້ວຈຶ່ງຈູດ. ຫຼັງຈາກຄືແລ້ວເນາະ ຈູດແລ້ວກໍຈຶ່ງສັກເຂົ້າ. ສັກເຂົ້າເດືອນ 5 ບໍ່ ຫຼືວ່າເດືອນ 4 ນີ້? ເດືອນ 5. ເດືອນ 5 ເນາະ. ສຳເລັດເດືອນ 4 ສັກເຂົ້າເດືອນ 5. ຄືເດືອນ 4 ສັກເຂົ້າເດືອນ 5 ພີ່ນ້ອງ. ເມື່ອຍບໍ່? ເຜິ້ງກໍພໍແຮງຢູ່ພີ່ນ້ອງ. ແຕະ ລະວັງເດ້. ງາມເດ້ນີ້ ນ້ອງໆເພິ່ນ. ຕັດຊາຍ. ເມື່ອຍບໍ່? ບໍ່ເມື່ອຍ. ໂອ້ ນ້ອງເພິ່ນວ່າບໍ່ເມື່ອຍເດີ. ນີ້ ຟັນເອງພີ່ນ້ອງ. ອາຍຸຫາກ 11 ປີແມ່ນບໍ່ ຫຼືວ່າ 10 ປີ? 10 ປີເນາະ. ຊື່ຈັ່ງໃດລະ? ເມກ. ເມກບໍ່? ໂດຍ ຊື່ເມກເນາະ. ແລ້ວນີ້ກໍແມ່ນຜູ້ເອື້ອຍນະພີ່ນ້ອງ. ອັນນີ້ກໍເປັນຜູ້ເອື້ອຍ ຜູ້ເອື້ອຍ 12 ປີແລ້ວເນາະ. ຊື່ຈັ່ງໃດ ລືມເລີຍ. ມິກເນາະ ຊື່ມິກ. ຜູ້ນ້ອງນີ້ຊື່ເມກ. ຜູ້ນີ້ກໍອາຍຸ 12 ປີ. ແລ້ວກໍຜູ້ນ້ອງນີ້ ຜູ້ພັນໃໝ່ນີ້ກໍອາຍຸ 10 ປີພີ່ນ້ອງ ເຮັດວຽກເກັ່ງ ເຮັດວຽກຊ່ອຍພໍ່ແມ່ພີ່ນ້ອງ. ນີ້ ອັນນີ້ຈະແມ່ນການຮື້ໄຮ່ເນາະພີ່ນ້ອງ. ບ່າວໂມຍກໍມີໂອກາດໄດ້ຖ່າຍ ນີ້ ນ້ອງເພິ່ນເຮັດພີ່ນ້ອງ. ຖາມນ້ອງມິກວ່າ ມິກວ່າບໍ່ເມື່ອຍເນາະ ມິກ ເມກເນາະ ບໍ່ແມ່ນມິກເນາະ ເມກວ່າບໍ່ເມື່ອຍພີ່ນ້ອງ. ໂອ້ຍ ອ້າຍເບິ່ງນີ້ເມື່ອຍທີ່ສຸດສຳລັບອ້າຍ. ຍ່າງມາແຕ່ບ້ານກໍປະມານ 4 ຫຼັກໄດ້ບໍ່ເມກ? ຍ່າງມາເນາະ ເສັ້ນທາງກໍມີແຕ່ຂຶ້ນພູເດ້. ໂອເຄ ບ່າວໂມຍກໍຊິເຮັດວຽກຕໍ່ ອີ່ຕົນນ້ອງໆເພິ່ນ. ຝາກ FC ຕິດຕາມແດ່ເດີ ເພື່ອເປັນກຳລັງໃຈບ່າວໂມຍ. ດຽວຈະແມ່ນຮອດມື້ພັກແລ້ວເນາະ ພັກຕອນບ່າຍ ພັກການເຮັດວຽກພີ່ນ້ອງ. ນັ່ງພັກຢູ່ນີ້ແຫຼະ ນອນພັກຢູ່ນີ້ ຫຼັງຈາກໄຮ່ແລ້ວພີ່ນ້ອງ. ລ້າງມືລ້າງຕີນແລ້ວນີ້ ພາກັນລ້າງຕີນລ້າງມືເລີຍ ເມື່ອຍແລ້ວຮື້ໄຮ່ ເມື່ອຍແລ້ວຮື້ໄຮ່. ນັ່ງລົມກັນແລ້ວບັດນີ້ ເຮົາອາຍເນາະ ຄືເປັນແຕ່ອາຍ ບໍ່ຕ້ອງອາຍ ອາຍ ອາຍແລ້ວບໍ່ໄດ້ກິນເຂົ້າ. ອັນນີ້ກໍຈະແມ່ນຖຽງນາພີ່ນ້ອງ. ນີ້ພວກຫຼານນີ້ ບອກໃຫ້ລ້າງມື ຕົວເອງຢາກໄປຕັກນ້ຳ. ນ້ອງໆເຂົາໄປຕັກນ້ຳເນາະ ບໍ່ມີນ້ຳກິນເນາະ. ອັນນີ້ກໍຄືພັກຕອນບ່າຍພີ່ນ້ອງ ນີ້ ນີ້ ອັນນີ້ກໍຄືບ່ອນໄຮ່ທີ່ເຮົາຮື້. ອັນນີ້ກໍຈະແມ່ນກະຕູບເນາະ ບ່ອນພັກຜ່ອນພີ່ນ້ອງ. ນີ້ ໄປ ເຮົາຊິໄປຕັກນ້ຳນຳກັນ. ອັນນີ້ນ້ອງໆເພິ່ນກໍໄປຕັກນ້ຳແລ້ວພີ່ນ້ອງ. ເອີຍ ໂອ້ຍ ພາກັນໄປໃສ? ໄປຕັກນ້ຳ. ໂອ້ຍ ໄປ ໄປ. ອັນນີ້ກໍຄືບ່ອນນ້ຳທີ່ເຂົາເຈົ້າຕັກເອົາໄປກິນນະພີ່ນ້ອງ. ນີ້ ມາ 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 ຕັກນ້ຳ ຕັກນ້ຳ ລ້າງໜ້າລ້າງຕາ. ນີ້ແຫຼະວິຖີຊີວິດໃນເຂດຊົນນະບົດພີ່ນ້ອງເອີຍ. ຕັກແລ້ວລະບໍ່ໄດ້ຕົ້ມກິນເລີຍບໍ່? ຮະ? ນ້ຳນີ້ ບໍ່ມີໝໍ້ ບໍ່ມີໝໍ້ນີ້ກິນເລີຍເນາະ ບໍ່ເປັນຫຍັງເນາະ. ສະອາດຢູ່ບໍ່? ສະອາດ. ອໍ ສະອາດ ສະອາດ ສະອາດກັບສະບາຍເລີຍເນາະ ໄປຕັກແລ້ວເອົາມາກິນເລີຍ. ໂອ້ຍ ນີ້ແຫຼະພີ່ນ້ອງ. ໂອ້ ລ້າງຕີນລ້າງມື ລ້າງໜ້າພ້ອມ ລ້າງ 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 ລ້າງ. ນີ້ນ້ອງໆເພິ່ນພີ່ນ້ອງ ນາງເມັດນີ້ກໍອາຍຸ 13 ປີ ຜູ້ນັ້ນເດ້ອາຍຸຈັກປີລະ? ນາງຫຍັງ ລືມລະ. ນາງແອດ 11 11 ກັບ 13 ປີ ສາມາດໄປເຮັດວຽກໄດ້ພີ່ນ້ອງ. ໂອ້ ແຕ່ບ້ານຮອດນີ້ໄດ້ລະບໍ່ ປະມານ 4 ຫຼັກ ຫຼືວ່າ 3 ຫຼັກ? ຍ່າງມາ ບໍ່ຮູ້ເນາະ ບໍ່ເຄີຍເນາະ ແຕ່ວ່າໄດ້ອັນນັ້ນຊົ່ວໂມງປາຍເນາະ ເຮົາຍ່າງໄປຊົ່ວໂມງປາຍ ແຕ່ວ່າລົງຄ່ອຍ ແລ້ວກໍຕອນເມືອກໍຄືຂຶ້ນຄ່ອຍພີ່ນ້ອງ. ນີ້ແຫຼະວິຖີຂອງເຮົາ ຄວາມສຸກຂອງຄົນເຮົາມັນແຕກຕ່າງກັນ ໜຶ່ງໃນເຮົາເລືອກເກີດບໍ່ໄດ້ເນາະ ແຕ່ວ່າສິ່ງທີ່ດີທີ່ສຸດຄືເຮົາຄວນພໍໃຈພີ່ນ້ອງ ສ່ຳໃດທີ່ເຮົາມີ ເຮົາພໍໃຈສ່ຳນັ້ນແຫຼະ ແລະເຮົາກໍຕ້ອງຮຽນຮູ້ ແລະສຶກສາ ນ້ອງໆເຂົານີ້ກໍ ການສຶກສານີ້ກໍດີຫຼາຍເດ້ພີ່ນ້ອງ ເຂົາຕັ້ງໃຈໃນການສຶກສາ. ໜ້າອ້າຍບໍ່ໄດ້ດຳບໍ່? ມີບໍ່? ຕິດຖ່ານມີບໍ່? ຮະ? ມີບໍ່? ດຳໆ ໜ້າອ້າຍມີບໍ່? ບໍ່. ເອົາບໍ່ ອ້າຍບໍ່ລ້າງລະ ຂີ້ຄ້ານລະຊັ້ນ. ເອົາ ລະວັງໄດ໋ ພະລາດຫັ້ນ. ແລ້ວລະບໍ່? ແລ້ວໄປ ພາກັນເມືອບາດນີ້. ຄືທາງແວ່ເບື້ອງຊ້າຍ ຄືທາງໄປສວນພີ່ນ້ອງ. ອັນນີ້ກໍຄືທາງເມືອກະລຶມພີ່ນ້ອງ. ອັນນີ້ກໍຄືທາງເມືອບ້ານຂຶ້ນຄອຍພຸ້ນພີ່ນ້ອງ ຢູ່ເທິງພຸ້ນບ້ານເຂົາເຈົ້າ. ໄປບາດນີ້ເມືອທ່ຽງນຳກັນເນາະພີ່ນ້ອງ. ຕອນນີ້ກໍມາພໍ້ກັບບ່າວໂມຍຄືເກົ່າ. ຕອນນີ້ກໍຄືບ່າວໂມຍພັກຕອນບ່າຍເນາະພີ່ນ້ອງ ຄືພັກກິນເຂົ້າ ຫຼັງຈາກທີ່ເຮົາ ຮືໄຮ່ແລ້ວເນາະພີ່ນ້ອງ. ນີ້ເນາະ ກໍຄືເຮົາຢູ່ທັງໝົດກໍມີນ້ອງໆເພິ່ນ ແລ້ວກໍເອື້ອຍ ແລ້ວກໍນ້ອງໜູນາອີກເນາະພີ່ນ້ອງ. ນີ້ນະພີ່ນ້ອງ ແຕ່ວ່າບ່າວໂມຍກໍບໍ່ໄດ້ທັກທາຍແຕ່ທຳອິດເນາະ ກໍຄືທັກທາຍຕອນຫຼັງເລີຍນະພີ່ນ້ອງ. ຫຼັງຈາກໜ້ອຍ ຄັນພີ່ນ້ອງຢາກໄປເບິ່ງຄລິບ ກໍຄືໃນຂັ້ນຕອນຕໍ່ໄປກໍຈະມີຄລິບໃນການທີ່ເຮົາຮືໄຮ່ເນາະ. ໃນຄລິບນີ້ກໍປະມານສ່ຳນີ້ແຫຼະພີ່ນ້ອງ. ອັນນີ້ເຮົາກໍຄືເຮົາຈະກິນເຂົ້ານຳກັນ. ໄວ້ເດ້ ໄກ່ ກິນເຂົ້ານຳກັນພີ່ນ້ອງ. ຝາກພີ່ນ້ອງກົດຕິດຕາມແດ່ເດີ ເພື່ອເປັນກຳລັງໃຈໃຫ້ບ່າວໂມຍພີ່ນ້ອງ. ອັນນີ້ກໍຄືໝູ່ບ້ານກັນດອນ ເປັນຊົນເຜົ່າກະຕູພີ່ນ້ອງ. ໂອເຄ ກໍມີແຕ່ສ່ຳນີ້ແຫຼະ ພໍ້ກັນໃໝ່ໃນຄລິບໜ້າພີ່ນ້ອງ.